ຖ້າໃນຂະນະນີ້ເຈົ້າຮູ້ສຶກທຸກໃຈ, ເຈົ້າບໍ່ມີຄວາມສຸກໃນໃຈ, ເຈົ້າຮູ້ບໍ່ວ່າສິ່ງອັນໃດທີ່ເຮັດໃຫ້ເຈົ້າເກີດຄວາມທຸກໃຈ? ສິ່ງແນວໃດທີ່ເຮັດໃຫ້ເຈົ້າບໍ່ມີຄວາມສຸກ ແລະ ສິ່ງແນວໃດທີ່ມັນເອົາຄວາມສຸກຈາກເຈົ້າໄປ? ມັນຈະມີຢູ່ສອງຢ່າງ. ໜຶ່ງ, ຖ້າຫາກເຈົ້າຄິດກ່ຽວກັບອະດີດເກີນໄປ, ຈົມປັກຢູ່ກັບອະດີດເກີນໄປ, ເຈົ້າຢູ່ກັບສິ່ງເດີມໆ, ເຈົ້າບໍ່ມີການປ່ຽນແປງ, ແນ່ນອນເຈົ້າກໍບໍ່ມີຄວາມສຸກ. ເປັນຫຍັງເຮົາຕ້ອງໄປຄິດກ່ຽວກັບອະດີດ? ຖ້າສິ່ງເຫຼົ່ານັ້ນມັນຜ່ານມາແລ້ວ, ມັນຜ່ານມາດົນນານແລ້ວ, ສິ່ງເຫຼົ່ານັ້ນທີ່ເຮົາແກ້ໄຂບໍ່ໄດ້, ເປັນຫຍັງເຮົາຕ້ອງໄປຄິດກັບມັນ? ສະນັ້ນ ຈົ່ງຫັນກັບມາເບິ່ງໃນປັດຈຸບັນ ວ່າເຮົາເຮັດຫຍັງໄດ້ແດ່, ເຮົາສ້າງຫຍັງໄດ້ແດ່, ເຮົາແກ້ໄຂຫຍັງໄດ້ແດ່. ສອງ, ກັງວົນກັບອະນາຄົດ. ຖ້າຄົນຄົນໃດທີ່ກັງວົນກັບອະນາຄົດນີ້ ກໍບໍ່ມີຄວາມສຸກອີກຢ່າງໜຶ່ງ. ເຂົາຢ້ານສິ່ງນັ້ນເກີດຂຶ້ນ, ເຂົາຢ້ານສິ່ງນີ້ເກີດຂຶ້ນ, ສິ່ງຮ້າຍໆທີ່ເກີດຂຶ້ນເຂົາຄິດໄວ້ ໂດຍທີ່ສິ່ງເຫຼົ່ານັ້ນບໍ່ທັນມາເຖິງ, ແຕ່ເຂົາຄິດໄປກ່ອນ. ເຂົາຄິດວ່າສິ່ງເຫຼົ່ານັ້ນມັນຈະເກີດຂຶ້ນກັບເຂົາ ໂດຍທີ່ມັນບໍ່ທັນແມ່ນຄວາມຈິງ, ໂດຍທີ່ມັນບໍ່ທັນເກີດຂຶ້ນ, ແຕ່ເຂົາໄປຄິດກ່ອນ. ຖ້າບຸກຄົນໃດທີ່ເຮັດໃນສອງຢ່າງໃນປັດຈຸບັນ, ໄປຄິດກັບອະດີດ, ໜຶ່ງ ຄິດກັບອະດີດ, ສອງ ຄິດກັງວົນກັບອະນາຄົດເກີນໄປ, ຄົນເຫຼົ່ານີ້ຈະບໍ່ມີຄວາມສຸກເລີຍ. ຄົນເຫຼົ່ານີ້ຈະຫາຄວາມສຸກໃຫ້ໃສ່ຕົນຕົວເອງບໍ່ໄດ້. ຍ້ອນຫຍັງ? ຍ້ອນບໍ່ຮູ້ການປ່ຽນແປງ, ບໍ່ຮູ້ຈັກປັບໂຕ. ຖ້າເຮົາບໍ່ສາມາດໄປແກ້ໄຂໃນເລື່ອງໃນອະດີດໄດ້, ຈົ່ງກັບມາຢູ່ປັດຈຸບັນ. ສອງ, ຖ້າສິ່ງທີ່ບໍ່ທັນເກີດຂຶ້ນໃນອະນາຄົດ, ຈົ່ງຄິດ ແລະ ຢູ່ກັບປັດຈຸບັນ ແລະ ຈົ່ງເຮັດໃນສິ່ງທີ່ເຮົາເຮັດໄດ້. ຖ້າສິ່ງໃດທີ່ເຮັດໄດ້, ເຮົາສາມາດສ້າງຄວາມສຸກໄດ້ໃໝ່, ເຮົາຈົ່ງເຮັດໃນສິ່ງນັ້ນ. ແລະ ຖ້າສິ່ງໃດທີ່ເຮົາແກ້ໄຂໄດ້ໃນຕອນນີ້, ໃນປັດຈຸບັນ, ຈົ່ງແກ້ໄຂສິ່ງນັ້ນໃຫ້ໄດ້. ແລະ ເຊື່ອແນ່ນອນວ່າຄວາມສຸກມັນຈະເກີດຂຶ້ນແກ່ເຮົາ, ເພາະວ່າຄວາມສຸກມັນບໍ່ໄດ້ຢູ່ໄກໂຕ. ຢ່າຄິດກັບອະດີດ, ຢ່າກັງວົນກັບອະນາຄົດເກີນໄປ, ຈົ່ງຢູ່ກັບປັດຈຸບັນ ແລະ ສິ່ງເຫຼົ່ານີ້ຈະສ້າງຄວາມສຸກໃຫ້ແກ່ເຮົາໄດ້.